ສະບາຍດີພີ່ນ້ອງທຸກຄົນ, ຕ້ອນຮັບພີ່ນ້ອງທຸກຄົນເຂົ້າສູ່ການເຂົ້າເຝົ້າດ່ຽວໃນຕອນເຊົ້າອີກມື້ໜຶ່ງ. ສຳລັບຫົວຂໍ້ໃນມື້ນີ້ ຈະມາເວົ້າເຖິງການມອບໝາຍໜ້າທີ່ຮັບຜິດຊອບ. ສຳລັບພະທຳຂອງເຮົາໃນມື້ນີ້ຈະຢູ່ໃນກິດຈະການບົດທີ 6 ຂໍ້ທີ 1 ຫາຂໍ້ທີ 7 ໄດ້ກ່າວໄວ້ວ່າ, ໃນຄາວນັ້ນ ເມື່ອຈຳນວນພວກສິດກຳລັງເພີ່ມທະວີຂຶ້ນ, ຊາວຢິວປາກພາສາກຣີກຈົ່ມຕໍ່ຊາວຢິວຄົນພື້ນເມືອງປາກພາສາເຮບເຣີວ່າ, ໃນແຕ່ລະວັນພວກແມ່ໝ້າຍຊາວກຣີກບໍ່ໄດ້ຮັບການເອົາໃຈໃສ່ໃນການແຈກຈ່າຍອາຫານ. ດັ່ງນັ້ນ ພວກອັກຄະສາວົກ 12 ຄົນຈຶ່ງເອົາບັນດາສິດຜູ້ທີ່ເຊື່ອທັງໝົດມາປະຊຸມກັນ ແລະ ກ່າວວ່າ, ເປັນການບໍ່ສົມຄວນເລີຍທີ່ຈະໃຫ້ພວກເຮົາປະຖິ້ມການສັ່ງສອນພະທຳຂອງພະເຈົ້າ ແລະ ມາຮັບໃຊ້ການກິນການດື່ມ. ດ້ວຍເຫດນັ້ນ ພີ່ນ້ອງທັງຫຼາຍເອີຍ, ຈົ່ງເລືອກເອົາເຈັດຄົນໃນທ່າມກາງພວກເຈົ້າ ທີ່ມີຊື່ສຽງດີ, ທີ່ເຕັມໄປດ້ວຍພະວິນຍານບໍລິສຸດເຈົ້າ ແລະ ສະຕິປັນຍາ. ພວກເຮົາຈະຕັ້ງໃຫ້ພວກເຂົາຮັບຜິດຊອບດູແລໃນການງານນີ້. ສ່ວນພວກເຮົາກໍຈະອຸທິດເວລາທັງໝົດໃສ່ການພາວະນາອະທິຖານ ແລະ ການສັ່ງສອນພະທຳ. ຄົນທີ່ເຊື່ອທັງໝົດພໍໃຈເຫັນດີນຳການສະເໜີຂອງພວກອັກຄະສາວົກ. ດັ່ງນັ້ນ ພວກເຂົາຈຶ່ງເລືອກເອົາສະເຕຟາໂນ ຜູ້ທີ່ເຕັມໄປດ້ວຍຄວາມເຊື່ອ ແລະ ພະວິນຍານບໍລິສຸດ ແລະ ຟີລິບ, ໂປໂຄໂລ, ນີກາໂນ, ຕີໂມ, ປາເມນາ ແລະ ນີໂກລາໂອ ຊາວເມືອງອັນຕິໂອເຄຍ ທີ່ເຂົ້າສາສະໜາຢິວ. ພວກເຂົາໄດ້ນຳເອົາຄົນທັງເຈັດນີ້ມາສະເໜີຕໍ່ພວກອັກຄະສາວົກ ແລະ ພວກເພິ່ນຈຶ່ງພາວະນາອະທິຖານວາງມືໃສ່ພວກເຂົາ. ດັ່ງນັ້ນ ພະທຳຂອງພະເຈົ້າຈຶ່ງໄດ້ຈະເລີນຂຶ້ນ ສືບຕໍ່ແຜ່ຂະຫຍາຍອອກໄປ. ຈຳນວນພວກສິດໃນນະຄອນເຢຣູຊາເລັມເພີ່ມທະວີຂຶ້ນຫຼາຍ ແລະ ໄດ້ມີປະໂລຫິດຫຼາຍຄົນກໍໄດ້ຍອມເຊື່ອຟັງຕໍ່ຄວາມເຊື່ອນັ້ນ. ອາແມນ. ຮ່ວມໃຈກັນອະທິຖານ. ຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະເຈົ້າໃນເຊົ້າວັນນີ້ເດີພະເຈົ້າ. ຂອບຄຸນພະອົງສຳລັບຖ້ອຍຄຳຂອງພະອົງທີ່ມາມື້ນີ້ ທີ່ຈະສັ່ງສອນໃຫ້ພວກລູກໄດ້ຮູ້ເຖິງການມອບໝາຍໜ້າທີ່ຮັບຜິດຊອບ ເພື່ອການງານຂອງພະເຈົ້າຈະໄດ້ເສີມຂະຫຍາຍ ແລະ ລາຊະອານາຈັກຂອງພະເຈົ້າຈະໄດ້ເຕີບໃຫຍ່ຂຶ້ນເດີພະເຈົ້າ. ອະທິຖານຂອບຄຸນພະອົງໃນພະນາມໃຫຍ່ຂອງເຢຊູຄຣິດເຈົ້າ. ອາແມນ. ເນາະ ສຳລັບໃນກິດຈະການບົດທີ 6 ຂໍ້ທີ 1 ຫາຂໍ້ທີ 7 ເຮົາຈະເຫັນວ່າໃນຄຣິສຕະຈັກຍຸກທຳອິດ ຈຳນວນຜູ້ເຊື່ອເພີ່ມຂຶ້ນຢ່າງວ່ອງໄວ. ແຕ່ພີ່ນ້ອງ ເມື່ອໃດທີ່ມີການເຕີບໃຫຍ່ ກໍມີບັນຫາເກີດຂຶ້ນ. ຊາວຢິວຜູ້ປາກພາສາກຣີກຈົ່ມຕໍ່ຊາວຢິວພື້ນເມືອງທີ່ປາກພາສາເຮບເຣີໃນແຕ່ລະວັນ ວ່າພວກເຂົານັ້ນບໍ່ໄດ້ຮັບການເອົາໃຈໃສ່ໃນການແຈກຢາຍອາຫານເລີຍ. ເຊິ່ງເຮົາຈະເຫັນຢູ່ໃນຂໍ້ທີ 1 ຫັ້ນເນາະ ທີ່ເຂົາເຈົ້າຈົ່ມວ່າຕໍ່ກັນ. ແຕ່ຕໍ່ກັບເຫດການດັ່ງກ່າວນີ້ ພວກອັກຄະສາວົກບໍ່ໄດ້ນິ້ງນອນໃຈ ແລະ ກໍບໍ່ໄດ້ພະຍາຍາມເຮັດທຸກຢ່າງດ້ວຍຕົນເອງເນາະ. ເຂົາເຈົ້າໄດ້ຕັດສິນໃຈຢ່າງຊານສະຫຼາດທີ່ຈະມອບໝາຍໜ້າທີ່ບາງຢ່າງໃຫ້ຄົນອື່ນເຮັດແທນພວກເຂົາ. ສາມສິ່ງທີ່ຂ້າພະເຈົ້າຢາກໜູນໃຈໃຫ້ພີ່ນ້ອງຮັບຟັງນຳກັນໃນມື້ນີ້ເນາະ. ໜຶ່ງ ກໍຄືການມອບໝາຍເລີ່ມຕົ້ນໂດຍການຕະໜັກຮູ້ບັນຫາ. ຢູ່ໃນຂໍ້ທີ 2 ເຮົາຊິເຫັນວ່າເນາະ ພວກອັກຄະສາວົກບໍ່ໄດ້ເມີນເສີຍຕໍ່ບັນຫາ. ເຂົາເຈົ້າເຫັນວ່າເຂົາເຈົ້າບໍ່ສາມາດເຮັດໄດ້ທຸກຢ່າງເນາະ. ເຂົາເຈົ້າຮູ້ວ່າການແຈກຢາຍນັ້ນ ການແຈກຢາຍອາຫານນັ້ນກໍສຳຄັນ, ແຕ່ບໍ່ແມ່ນການຊົງເອີ້ນຂອງພະເຈົ້າ. ພະເຈົ້າບໍ່ໄດ້ເອີ້ນໃຫ້ເຂົາເຈົ້າມາເຮັດທຸກຢ່າງ ຫຼືວ່າມາແຈກຢາຍອາຫານ ແລະ ປະຖິ້ມການພາວະນາອະທິຖານ ຫຼື ການສັ່ງສອນພະທຳ. ຖ້າເຂົາເຈົ້າພະຍາຍາມເຮັດທຸກຢ່າງ ບໍ່ວ່າຈະເປັນທັງອະທິຖານ, ການສອນ ຫຼື ແຈກຈ່າຍອາຫານຫັ້ນ, ຂ້າພະເຈົ້າເຊື່ອວ່າເຂົາເຈົ້າອາດຈະເບີດໄຟໃນຈັກມື້ ຫຼືບໍ່ກໍອາດຈະເມື່ອຍ. ແຕ່ການມອບໝາຍບໍ່ແມ່ນຄວາມອ່ອນແອ, ມັນບໍ່ໄດ້ສະແດງເຖິງຄວາມອ່ອນແອ, ແຕ່ມັນສະແດງເຖິງສະຕິປັນຍາທີ່ມາຈາກພະເຈົ້າຢ່າງແທ້ຈິງ. ຄືກັນກັບຢູ່ໃນຄອບຄົວ, ພໍ່ແມ່ບໍ່ສາມາດເຮັດທຸກຢ່າງໄດ້ເບິດ, ຕ້ອງສອນໃຫ້ລູກມີຄວາມຮັບຜິດຊອບບາງອັນສຳລັບຕົວເຂົາເຈົ້າເອງ. ອັນທີສອງ, ການມອບໝາຍຕ້ອງການການເລືອກທີ່ຖືກຕ້ອງ. ຢູ່ໃນຂໍ້ທີ 3 ເນາະ ເຮົາຈະເຫັນວ່າອັກຄະສາວົກໄດ້ບອກໃຫ້ຜູ້ຄົນໃຫ້ເລືອກເອົາເຈັດຄົນໃນທ່າມກາງພວກເຈົ້າທີ່ມີຊື່ສຽງດີ ທີ່ເຕັມໄປດ້ວຍພະວິນຍານບໍລິສຸດ ແລະ ສະຕິປັນຍາ. ເຮົາເຫັນບໍ່? ເຂົາເຈົ້າບໍ່ແມ່ນວ່າຈະເລືອກເອົາໃຜກໍໄດ້. ເຂົາເຈົ້າກຳນົດມາດຕະຖານທີ່ຊັດເຈນສາມຢ່າງເນາະ, ມີຊື່ສຽງດີ, ຄົນຢູ່ໃນຊຸມຊົນ ຢູ່ໃນຄຣິສຕະຈັກຮູ້ຈັກວ່າເຂົາເປັນໃຜ, ເຂົາເປັນຄົນທີ່ສັດຊື່ ແລະ ເຄົາລົບເຂົາເຈົ້າ, ເຕັມໄປດ້ວຍພະວິນຍານບໍລິສຸດ ແລະ ມີຄວາມສຳພັນກັບພະເຈົ້າ ບໍ່ແມ່ນເພິ່ນແຕ່ວ່າ ໂອ້ ຊື່ສຽງດີ ມີຄວາມສາມາດເທົ່ານັ້ນ ແລ້ວເລືອກມາເລີຍ. ຕ້ອງມີຄວາມສຳພັນກັບພະເຈົ້າຢ່າງແໜ້ນແຟ້ນດ້ວຍ ເຕັມໄປດ້ວຍພະວິນຍານບໍລິສຸດອີ່ຫຼີ. ອັນທີສາມທີ່ພະເຈົ້າກຳນົດຂຶ້ນມາກໍຄື ສະຕິປັນຍາເນາະ, ມີສະຕິປັນຍາ ຮູ້ແກ້ໄຂບັນຫາ, ມີສະຕິປັນຍາທີ່ມາຈາກພະເຈົ້າ. ບໍ່ແມ່ນແຕ່ຈະເຮັດຫຍັງຕາມໃຈຕົວເອງ, ບໍ່ແມ່ນແຕ່ຈະເຮັດຕາມຄົນອື່ນບອກ. ເຮົາຈະເຫັນໄດ້ເລີຍເນາະວ່າແມ່ນເພາະອັກຄະສາວົກເພິ່ນມີຄວາມໄວ້ວາງໃຈ ແບບເຈັດຄົນທີ່ເລືອກມານີ້ເນາະ. ເຊິ່ງຄວາມໄວ້ວາງໃຈມັນສຳຄັນຫຼາຍພີ່ນ້ອງ ໃນການທີ່ຈະມອບໝາຍວຽກງານທີ່ມີປະສິດທິພາບ. ມັນຄືກັບການທີ່ເຮົາເລືອກຄົນທີ່ຈະຝາກກະແຈເຮືອນໄວ້ ຕອນທີ່ເຮົາທັງຄອບຄົວເດີນທາງໄປຕ່າງແຂວງ ຫຼືວ່າຕ່າງປະເທດເນາະ. ເຮົາບໍ່ສາມາດທີ່ຈະຝາກກະແຈໄວ້ນຳໃຜກໍໄດ້ ທີ່ຍ່າງກາຍທາງມາແລ້ວຝາກກະແຈເຮືອນແດ່ເດີ. ບໍ່ແມ່ນ. ເຮົາເລືອກຄົນທີ່ເຊື່ອຖືໄດ້ເນາະ, ເຄີຍຊ່ວຍເຫຼືອ, ເຄີຍຮູ້ຈັກກັນມາດົນນານເນາະ, ມີຈິດໃຈດີເນາະ, ບໍ່ແມ່ນໃຊ້ບ້ານຂອງເຮົາແບບ ຢາກເຂົ້າມາເຮັດຫຍັງກໍເຮັດເນາະ, ເຂົ້າມາໃນກໍລະນີທີ່ຈຳເປັນ ຫຼື ສຸກເສີນ, ແລ້ວກໍມີສະຕິປັນຍາ ຮູ້ແກ້ໄຂບັນຫາ. ຖ້າມີເຫດສຸກເສີນ ບໍ່ໄຟໄໝ້ ນັ້ນນີ້ ກອກແກກ ໄຟຊັອດ ນ້ຳຮົ່ວ ກໍສາມາດແກ້ໄຂບັນຫາສະເພາະໜ້າຕົວນັ້ນໄດ້ເນາະ. ນັ້ນແຫຼະ ການມອບໝາຍຕ້ອງເລືອກຄົນທີ່ຖືກຕ້ອງ ຄືກັບພະເຈົ້າເລືອກແຕ່ລະຄົນ. ບໍ່ແມ່ນວ່າຈະເລືອກໃຫ້ຄົນໜຶ່ງມາເຮັດທຸກຢ່າງເນາະ, ພະເຈົ້າມີການຊົງເລືອກທີ່ສະເພາະເຈາະຈົງຂອງແຕ່ລະຄົນ. ອັນທີສາມ ການມອບໝາຍນຳໄປສູ່ການຂະຫຍາຍຕົວອອກໄປ. ຫຼັງຈາກທີ່ເນາະ ເຮົາຕະໜັກຮູ້ບັນຫາແລ້ວເນາະ, ເຮົາຕ້ອງເລືອກຄົນທີ່ພະເຈົ້າຊົງເລືອກວ່າຕ້ອງເຮັດໜ້າທີ່ນີ້ມາໃຫ້ຖືກຕ້ອງ. ຫຼັງຈາກນັ້ນມັນຈະນຳໄປສູ່ການຂະຫຍາຍຕົວຂອງລາຊະອານາຈັກພະເຈົ້າ, ກໍຄືການມອບໝາຍນຳໄປສູ່ການຂະຫຍາຍຕົວອອກໄປຂອງລາຊະອານາຈັກຂອງພະເຈົ້າ. ເຮົາຈະເຫັນຢູ່ໃນຂໍ້ທີ 7 ເນາະ, ພະທຳຂອງພະເຈົ້າຈະເລີນຂຶ້ນ, ສືບແຜ່ຂະຫຍາຍອອກໄປ. ຈຳນວນສິດໃນນະຄອນເຢຣູຊາເລັມທະວີຫຼາຍຂຶ້ນ, ແມ້ກະທັ່ງປະໂລຫິດຫຼາຍໆຄົນກໍໄດ້ມາເຊື່ອຟັງຕໍ່ຄວາມເຊື່ອນັ້ນ. ເຮົາເບິ່ງເຫັນບໍ່? ເຫັນຜົນໄດ້ຮັບທີ່ສວຍງາມບໍ່? ເມື່ອເຮົາແຈກຢາຍໜ້າທີ່ຄວາມຮັບຜິດຊອບໄປສະເພາະເຈາະຈົງໃນແຕ່ລະກຸ່ມຄົນທີ່ໄດ້ຮັບການຊົງເອີ້ນນັ້ນ. ເຊິ່ງພວກອັກຄະສາວົກໄດ້ມອບໝາຍຢ່າງຖືກຕ້ອງ. ພວກເຂົາໄດ້ ເມື່ອມີການມອບໝາຍຢ່າງຖືກຕ້ອງແລ້ວ ບັນຫາກໍໄດ້ຮັບການແກ້ໄຂ. ແມ່ໝ້າຍຜູ້ທີ່ເວົ້າພາສາກຣີກກໍໄດ້ຮັບການດູແລທົ່ວເຖິງ. ອັກຄະສາວົກກໍໄດ້ມີເວລາໄປສຸມໃສ່ການຊົງເອີ້ນຂອງຕົນເອງ. ພະທຳກໍໄດ້ແຜ່ຂະຫຍາຍອອກໄປ, ແມ້ກະທັ່ງພວກປະໂລຫິດກໍຍັງມາເຊື່ອ. ສະນັ້ນພີ່ນ້ອງ, ການມອບໝາຍບໍ່ແມ່ນການຫຼຸດອຳນາດຂອງຜູ້ໃດຜູ້ໜຶ່ງ, ແຕ່ມັນແມ່ນການທະວີຄູນຜົນສຳເລັດ. ໃນຄຣິສຕະຈັກເຮົາກໍເຊັ່ນກັນພີ່ນ້ອງ, ເມື່ອທຸກຄົນຮັບໃຊ້ຕາມຂອງປະທານຂອງພະເຈົ້າ, ໃນການຮັບໃຊ້ຂອງຕົນເອງ, ຮັບໃຊ້ສ່ວນທີ່ຕົວເອງຮັບຜິດຊອບຢ່າງເຖິງທີ່ສຸດ, ນັ້ນແຫຼະ ອານາຈັກຂອງພະເຈົ້າຈະເຕີບໃຫຍ່ຂຶ້ນແນ່ນອນ. ສະນັ້ນເນາະ, ຕອນນີ້ຂ້າພະເຈົ້າຈະຖາມພີ່ນ້ອງວ່າ ໃນຄອບຄົວພີ່ນ້ອງ, ພີ່ນ້ອງກຳລັງພະຍາຍາມຈະຄວບຄຸມທຸກຢ່າງຢູ່ບໍ່? ຫຼືວ່າພີ່ນ້ອງໄດ້ແຈກຢາຍໜ້າທີ່ຄວາມຮັບຜິດຊອບໃຫ້ລູກ, ໃຫ້ຄູ່ຮ່ວມຊີວິດຂອງຕົນເຮັດ? ໃນບ່ອນເຮັດວຽກພີ່ນ້ອງເດ, ພີ່ນ້ອງມອບໝາຍວຽກໃຫ້ທີມ ເພື່ອໃຫ້ທຸກຄົນໄດ້ພັດທະນານຳກັນບໍ່? ຫຼືພີ່ນ້ອງພະຍາຍາມເຮັດທຸກຢ່າງດ້ວຍຕົນເອງ, ເພາະມັນບໍ່ເຊື່ອໃຈທີມຂອງພີ່ນ້ອງຢູ່? ໃນຄຣິສຕະຈັກຂອງເຮົາເຊັ່ນກັນພີ່ນ້ອງ, ພວກເຮົາມີການແບ່ງໜ້າທີ່ຮັບຜິດຊອບກັນຕາມການຊົງເອີ້ນຂອງເຮົາແລ້ວບໍ່? ຫຼືເຮົາຍັງໂອບກອດສິ່ງເຫຼົ່ານັ້ນໄວ້ຢູ່, ເຮັດເອງຈົນເມື່ອຍຈົນເບິດແຮງບໍ່? ສະນັ້ນ ຂ້າພະເຈົ້າຢາກໃຫ້ພີ່ນ້ອງໃຫ້ຄວາມໄວ້ວາງໃຈກັບຄົນອື່ນ, ກັບຜູ້ຄົນຂອງພະເຈົ້າ. ປ່ອຍໃຫ້ພະເຈົ້າເປັນຜູ້ຄວບຄຸມ ແລະ ເບິ່ງວ່າພະເຈົ້າເຮັດວຽກຜ່ານໄພ່ພົນຂອງພະອົງຈັ່ງໃດ. ຮ່ວມໃຈກັນອະທິຖານ. ພະບິດາເຈົ້າ, ຂອບຄຸນພະອົງສຳລັບຕົວຢ່າງຂອງພວກອັກຄະສາວົກໃນທີ່ນີ້ດ້ວຍພະເຈົ້າ, ທີ່ພະເຈົ້າໃຫ້ພວກລູກເຫັນ ແລະ ເຂົ້າໃຈພາລະກິດຂອງພະອົງວ່າ ທຸກຢ່າງຕ້ອງເຮັດຜ່ານພະກາຍທັງໝົດຂອງພະຄຣິດພະເຈົ້າ, ບໍ່ແມ່ນພຽງແຕ່ບຸກຄົນໃດບຸກຄົນໜຶ່ງເທົ່ານັ້ນ. ຊ່ວຍພວກລູກພະເຈົ້າໃຫ້ຮູ້ຈັກຂອບເຂດຄວາມຈຳກັດ, ຂໍ້ຈຳກັດຂອງຕົນເອງ ແລະ ໄວ້ວາງໃຈຄົນອື່ນ ເໝືອນທີ່ພະອົງໄວ້ວາງໃຈພວກລູກໃນການຮັບຜິດຊອບໜ້າທີ່ສຳຄັນທີ່ພະອົງຊົງເອີ້ນໃນແຕ່ລະຄົນນັ້ນດ້ວຍພະເຈົ້າ. ຂໍພະອົງຊົງປະທານສະຕິປັນຍາໃຫ້ພວກລູກທຸກຄົນທີ່ໄດ້ຍິນໃນມື້ນີ້ດ້ວຍພະເຈົ້າ, ໃຫ້ພວກລູກເລືອກຄົນຜູ້ທີ່ເຕັມໄປດ້ວຍຄວາມເຊື່ອ ແລະ ພະວິນຍານບໍລິສຸດ, ເໝືອນທີ່ພວກອັກຄະສາວົກໄດ້ເລືອກເຈັດຄົນນັ້ນ ຂໍຊົງໂປດປົດປ່ອຍພວກລູກພະເຈົ້າອອກຈາກຄວາມຕ້ອງການທີ່ພວກລູກຈະຢາກຄວບຄຸມທຸກຢ່າງໃຫ້ມັນໄດ້ຕາມໃຈພວກລູກ, ແຕ່ຂໍໃຫ້ເປັນໄປຕາມນ້ຳພະໄທຂອງພະເຈົ້າ. ພະເຈົ້າຊ່ວຍໃຫ້ພວກລູກຄິດຕົນກັບສິ່ງທີ່ພະເຈົ້າໄດ້ຊົງເອີ້ນ, ໂດຍສະເພາະເຈາະຈົງສຳລັບພວກລູກແຕ່ລະຄົນດ້ວຍພະເຈົ້າ. ຂໍໃຫ້ການມອບໝາຍຂອງພວກລູກນຳສະຫງ່າລາສີມາສູ່ພະອົງ ແລະ ຂະຫຍາຍລາຊະອານາຈັກຂອງພະອົງສືບໆໄປດ້ວຍພະເຈົ້າ. ອະທິຖານໃນພະນາມຍິ່ງໃຫຍ່ພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ ແລະ ພົບກັນໃໝ່ໂອກາດໜ້າ.